ແບບເພິ່ນວ່າເປັນເຫັດອີ່ຫຼີບໍ່. ອັນນັ້ນ ປີກນັ້ນເພິ່ນບໍ່ຢາກກິນປົ່ນບັກລຸຍ. ກາບສະບາຍດີພໍ່ແມ່ພີ່ນ້ອງເດີ. ປົກກະຕິສາວຫົງໄປຫາເຫັດຢູ່ນາຍ່ານະ ສອງມື້ ສາມມື້ ສາມມື້ຊ້ອນເນາະ ບ່າມື້ດຽວ. ມື້ນັ້ນນະຝົນຕົກກໍເລີຍບໍ່ໄດ້ໄປ. ແລ້ວບັດນີ້ລະຊິມາຫາຢູ່ນາໂຕເອງອີກນີ້ເດ້ ຢູ່ກົກຈິກບ່ອນປີກາຍນີ້ເນາະ. ສາວຫົງເກັບກັບແມ່ປີກາຍນີ້ກໍຢູ່ໃນນີ້ແຫຼະ. ເພິ່ນເກັບໄປກ່ອນໜ້ານັ້ນແລ້ວ ລືມຣີວິວໃຫ້ເບິ່ງເນາະ. ສາວຫົງກໍຍ່າງມາກ່ອນເລີຍ. ດຽວຊິໄປຫາຢູ່ນີ້ ເປັນເດີ່ນຄືກັນເດີ ບໍ່ໄດ້ແມ່ນປ່າແມ່ນຫຍັງດອກ. ສາວຫົງນະ ຫາກິນກໍຫາບ່ອນແປນໆເອົາ ກໍໄດ້ກິນຢູ່. ສາມສີ່ມື້ຕິດແລ້ວເດ້ນີ້ນະ ຫາເຫັດກະໂພດພີ່ນ້ອງ. ໃສ່ຊຸດແຂນຍາວຄືເກົ່າ ກັນຍຸງ ຄັນຍຸງມາລະ ໂອ້ຍ ບໍ່ຄ່ອຍໄດ້ໃຫ້ຍຸງກັດເນາະ. ຄັນກັດແລ້ວກະເຈັບພີ່ນ້ອງ. ຍຸງໂຕໃຫຍ່ໆນະ ຍຸງຢູ່ປ່າແລ້ວມັນໂຕໃຫຍ່. ໂອ້ຍ ຫຍັງມາຍ່ຽວຈຽກໃສ່ໜ້າເບິ່ງໜຶ່ງນີ້ນະ. ນີ້ ຮອດແລ້ວເດ້ ເດີ່ນກໍໄດ້ ຍ່າງມາແປັບດຽວ. ມື້ນັ້ນແຫຼະ ມື້ສາວຫົງຣີວິວນັ້ນເນາະ ຢູ່ໃນເດີ່ນນີ້ເລີຍນີ້. ໄຮ່ນາ ອັນນີ້ກໍໄຮ່ນາ ອັນນີ້ກໍຖຽງ ອັນນີ້ກໍໄດ້ຖຽງນາ. ເລີ່ມຫາເລີຍບັດນີ້. ເຂີ່ຍໄດ້ ຕ້ອງເຂີ່ຍ ຕ້ອງຫາແບບເລາະໄປແນວນີ້. ດຽວຊິມາເບິ່ງຢູ່ຄັນນານີ້ກ່ອນ. ເວົ້າເລື່ອງເຫັດເຜາະນີ້ ສາວຫົງມັກຫາເນາະ ເພາະວ່າຈີ້ມເອົາຕອນມັນແຕກໃໝ່ໆນະ ມ່ວນຄືຫຍັງນີ້. ອັນນີ້ຮອຍແມ່ເອົາ ໜ້າຊິແມ່ນນັ້ນແຫຼະ ເພິ່ນວ່າເພິ່ນເກັບເມືອກ່ອນແລ້ວ. ຄັນຊິຖ້າຫາພ້ອມກັນກໍຈັກຊິມາບໍ່ມາ ເພິ່ນວ່າ ກໍເລີຍເອົາກ່ອນ. ແມ່ຕີບ ຫັນປືດໆ ບໍ່ແມ່ນເນາະ ຈັກລົດໃຜ. ນີ້ ເຫັນແລ້ວດອກໜຶ່ງ ເຈົ້າເອີຍ. ໝານແລ້ວພີ່ນ້ອງ. ດອກທີສອງແລ້ວນີ້. ເປັນຕາຊິໄດ້ຢູ່ບໍ່ມັນ? ອັນນີ້ລອງຫາຢູ່ນາໂຕເອງລອງເບິ່ງເນາະ. ຄັນໄປນາຍ່າປານນີ້ນັ້ນໄດ້ຫຼາຍດອກແລ້ວ. ອັນນີ້ມັນບໍ່ຄ່ອຍເຫັນ. ພໍ້ອີກແລ້ວ ພໍ້ອັນນີ້ອີກແລ້ວ ພໍ້ຈຸດໝາຍອີກແລ້ວພີ່ນ້ອງ. ໃຊ່ລະ ແມ່ນເບິດເດ້ນີ້ນະ ຂາວໆນີ້ແມ່ນເບິດເລີຍ. ບໍ່ຮູ້ວ່າມັນຊິໄດ້ຈັກດອກ ດຽວລອງເບິ່ງກ່ອນ. ລົງກິນ ເປັນແຜ່ນຢູ່. ຕອນແລກຄິດວ່າບໍ່ແມ່ນເນາະ ຈົນກາຍໄປກາຍມາ ແບບພັດວ່າເປັນເຫັດອີ່ຫຼີບໍ່. ໂອ້ຍ ຕາດີຢູ່ເນາະ ສາວເພິ່ນກະ ດຽວທາງຕີນມັນ ເນາະ. ນົ່າແລ້ວໂຕນີ້. ງົວຢຽບ ອັນນັ້ນ ເບິ່ງແບບນີ້ບໍ່ແມ່ນ ບໍ່ແມ່ນເນາະ. ສະຫຼຸບນີ້ແມ່ນເບິດເທີ. ອ້າວ ມັນອອກ ຫົວມັນອອກແລ້ວບໍ່ໄດ້ໄປຫາບໍ? ອັນໄປຫາກໍມັນບໍ່ທົ່ວແລ້ວ ກໍໄປທາງໃໝ່ຫັ້ນເດ້. ໄປປົວແຕ່ທາງໃໝ່ ເຫັດຢູ່ໃນອັນເດີ່ນນາໂຕເອງກໍມີແຕ່ປ່າເຫັດຫັ້ນ ບໍ່ຫາ. ສວນມັນທາງພຸ້ນເດ້ ມື້ນັ້ນກູນອນເຫັນໃຜ ເວັນຈະກວ່າຊິໄປຈຸ ຂອງເຂົາກໍພໍ ໜັກກວ່າຊິໄປແລ້ວ ຄັນມາຮອດທີ່ບໍ່ໄດ້. ເຮົາໄປທາງນັ້ນກ່ອນ. ເຮັດຢູ່ບ້ານໃດກໍເຮັດ ແຕ່ເຮັດກໍບ້ານນັ້ນນະ. ເອົາໂລດນັ້ນລະ ມາສົ່ງອີ່ພໍ່ນັ້ນ ມັນຢ້ານໄດ້ໄຖ ມັນຮູ້ຈັກແລ້ວບ່ອນໄຖ ມັນໄຖເຮັດກັບມື. ເຫັນແລ້ວ ເຫັນແລ້ວ ນີ້ໆ ພີ່ນ້ອງ ເພື່ອຊິເຫັນ. ໂອ້ຍ ແກ່ແລ້ວ ໝຸ່ນ. ອັນນີ້ບໍ່ຮູ້ວ່າເຫັດຫຍັງເນາະ ຈັກເຫັດອັນ ເຫັດຜາຍ ເຫັດໜັງ ເພາະວ່າມັນມີສອງແບບ ເຫັດເຜາະຜາຍ ເຫັດເຜາະໜັງ. ມັນເກີດຢູ່ໃນກໍຫຍ້ານະ. ກໍຢາກເອົາຍາກແດ່ໜ້ອຍໜຶ່ງ. ຍັງອ່ອນຢູ່ເດ້ ງົວຢຽບໝຸ່ນເບິດ. ຈວດແລ້ວ ຮຽບຮ້ອຍນະ ເຫັນບໍ່? ໝຸ່ນ ໝຸ່ນຂອງແທ້. ໂອ້ຍ ເອົາອີກແລ້ວ. ຄ່ຳລະ ມືດ ມື້ໃດກໍມືດ. ໄດ້ບໍ່ຫຼາຍປານໃດເນາະ ເພາະວ່າມັນບໍ່ຄືຢູ່ນາຫຍ້າເນາະ ນາຫຍ້າຊິບໍ່ມີຫຍ້າຫຼາຍແບບນີ້ ອັນນີ້ຫຍ້າຫຼາຍ ເວລາມັນຂຶ້ນມາມັນກໍບໍ່ຄ່ອຍເຫັນ. ນັ້ນ ປີ້ງນັ້ນ ເພິ່ນບໍ່ຢາກກິນປົ່ນ ບັກລຸຍນັ້ນ ໃຫ້ມັນປົ່ນເອງ ເອົາໄປປະໄວ້ຫັ້ນ ມັນປົ່ນແລ້ວມັນບູດ. ເອົ້າ ບໍ່ມີຫຍັງ ເງິນສະເພາະຄ່າໂຕແມ່ແຄນ. ເດ້ ແມ່ຫາກ່ອນ ເບິ່ງຊິຣີວິວໃຫ້ເບິ່ງ. ເພິ່ນຫາກ່ອນສາວຫົງເນາະ ສາວຫົງກໍມາບໍ່ທັນ. ໂອ້ຍ ເນົ່າແລ້ວໂຕນີ້. ເບິ່ງເດີ ເງິນໝາກກະລິກກູຕົກລົງຫັ້ນ. ໄດ້ເຄິ່ງຖົງ. ອັນນີ້ນາໂຕເອງເນາະ ບ່ອນເດີ່ນສາວຫົງໄປຫາ. ດຽວຊິເມືອລ້າງຢູ່ເຮືອນ ນ້ຳຫຼາຍຢູ່ພີ້ ນ້ຳ ນີ້ເດ້ນີ້ ຕ້ອງໄດ້ສູບ ຢູ່ວ່າພໍໄດ້ອາບ ພໍໄດ້ອັນນັ້ນ ເອົາຖົງມາ.